ສຸເຈົ້າ ເບິ່ງຊອຍຄົນມັນຊິຖົມກັນ ມັນຊິຢຽບກັນນະທຸກຄົນ. ຈັກຂ້ອຍກັບລາວຮູ້ຈັກກັນບໍ່ ຫຼືບໍ່ຮູ້ຈັກ ຂ້ອຍກໍບໍ່ຮູ້ ແຕ່ແຕ່ກີ້ນີ້ຂ້ອຍເຫັນລາວຄອມເມັນມາເທື່ອໜຶ່ງແລ້ວ ເວົ້າໃຫ້ ແຕ່ຕອນນີ້ມາເວົ້າໃຫ້ໜັກກວ່າເກົ່າອີກ. ຂ້ອຍກໍບໍ່ຮູ້ວ່າຂ້ອຍເຮັດຫຍັງຜິດ ເບິ່ງລາວຂຽນອີ່ຫຍັງ ບັກອີ່ຫຍັງ ລາວເທິງ ມັກບໍ່ມີການສຶກສາ ມັກເຮັດໄຮ່ເຮັດນາ ບັກຄວາຍ ມຶງເອີຍ ກູເບື່ອໜ້າມຶງເດ້. ເອົ້າ ແລ້ວຂ້ອຍເຮັດຫຍັງບັດນີ້? ຂ້ອຍຍັງງົງວ່າຂ້ອຍເຮັດຫຍັງໃຫ້ເຈົ້າກ່ອນເທົ່ານີ້. ເຈົ້າກັບຂ້ອຍມີປົມອີ່ຫຍັງຕໍ່ກັນບໍ່ໃນອະດີດນະ? ຂ້ອຍຢາກຮູ້ວ່າບາງທີຂ້ອຍອາດຈະເຮັດຫຍັງຜິດຕໍ່ເຈົ້າໃນຊາດທີ່ແລ້ວ ຫຼືວ່າໃນຕອນຍັງນ້ອຍ ຂ້ອຍບໍ່ຮູ້ວ່າເຈົ້າເປັນໃຜນະ ເຈົ້າກໍບໍ່ໄດ້ໂຊໂປຣໄຟລ໌ ຂ້ອຍກໍບໍ່ຮູ້ຈັກ. ຂ້ອຍກໍຍັງງົງເຫດຜົນວ່າເປັນຫຍັງເຈົ້າຕ້ອງມາເວົ້າໃຫ້ຂ້ອຍນະ ຂ້ອຍກໍຍັງງົງຢູ່ຫັ້ນນະ. ຂ້ອຍເຮັດຫຍັງຜິດອັນດັບແລກກ່ອນ? ຂ້ອຍກໍເຕັ້ນຂອງຂ້ອຍ ຫາເງິນລ້ຽງລູກລ້ຽງເຕົ້າຂ້ອຍເນາະ. ເຈົ້າກໍຢູ່ຂອງໃຜຂອງມັນບໍ? ເຈົ້າບໍ່ມັກເຈົ້າກໍບລັອກຂ້ອຍໜີ ເຈົ້າກໍເລື່ອນຜ່ານຂ້ອຍໜີ ເຈົ້າກໍເລື່ອນຄລິບຂ້ອຍໜີ ມັນບໍ່ໄດ້ຍາກດອກ. ມັນວິທີການບໍ່ຢາກເຫັນກັນ ບໍ່ຢາກເວົ້າ ເຫັນໜ້າກັນນະ ມັນກໍງ່າຍໆ ຄືເຈົ້າເລື່ອນຜ່ານ ຫຼືວ່າເຈົ້າບລັອກຂ້ອຍຖິ້ມແລ້ວກໍແລ້ວ ມັນບໍ່ໄດ້ຍາກໃດລະ. ແຕ່ເຫດຜົນເຈົ້າມາດ່າຂ້ອຍແບບນີ້ ຂ້ອຍຢາກຮູ້ວ່າ ເຈົ້າມີປົມຫຍັງໃນໃຈເຈົ້າບໍ່ກັບຂ້ອຍ ຫຼືວ່າມີປົມຫຍັງໃນໃຈບໍ່ເນາະລູກເນາະ? ໄດ້ຖາມເວົ້າໄໝ? ມີປົມຫຍັງໃນໃຈບໍ່? ຂ້ອຍເຮັດຫຍັງໃຫ້ເຈົ້າ? ຂ້ອຍວ່າຂ້ອຍບໍ່ໄດ້ເຮັດຫຍັງໃຫ້ເຈົ້ານະ ຂ້ອຍຄືວ່າ ຂ້ອຍກໍຢູ່ສ່ວນຂອງຂ້ອຍເນາະ ຂ້ອຍກໍບໍ່ຄ່ອຍໄດ້ຜິດຖຽງຜູ້ໃດຢູ່ແລ້ວຂ້ອຍນະ ເພາະວ່າຂ້ອຍເປັນຄົນທີ່ວ່າບໍ່ມັກຜິດ ບໍ່ມັກຖຽງໃຜນະ ບໍ່ມັກເວົ້າໃຫ້ໃຜ ບໍ່ມັກເສືອກເລື່ອງຂອງຄົນອື່ນ ເວົ້າງ່າຍໆຊະຂ້ອຍນະ ຄົນເນາະ. ບອກເພິ່ນວ່າລູກບໍ່ໄດ້ເຮັດຫຍັງຜິດນະ ບອກໄວ້ ບອກເພິ່ນໄວ້ວ່າລູກບໍ່ໄດ້ເຮັດຫຍັງຜິດເດີ ລູກກໍຢູ່ຂອງລູກນີ້ ເຮົາກໍເຮັດສວນເຮັດຫຍັງກິນຂອງເຮົາຢູ່ເຮືອນນີ້. ອັນນີ້ກໍປູກອ້ອຍປູກກ້ວຍອອກມາເພີ່ມອີກ ກ້ວຍກໍປູກແລ້ວ ແຕ່ວ່າປູກມາເພີ່ມອີກ. ຂ້ອຍກໍບໍ່ໄດ້ໄປຂໍເຈົ້າກິນນະ ແຕ່ຂ້ອຍເບິ່ງຄົນຜູ້ນີ້ນະ ແຕ່ກີ້ລາວເຄີຍຄອມເມັນດົນແລ້ວ ເປັນຫຼາຍເດືອນແລ້ວ ບໍ່ເຫັນລາວຄອມເມັນ ລາວກັບມາຄອມເມັນຂ້ອຍອີກຫັ້ນນະ. ເນາະ ຂ້ອຍກໍຍັງງົງຢູ່ວ່າຂ້ອຍເຮັດຫຍັງ ຂ້ອຍກໍຢູ່ເຮືອນຂ້ອຍນີ້ນະ ຂ້ອຍບໍ່ໄດ້ໄປຢູ່ເຮືອນເຈົ້າ ແລ້ວກໍບໍ່ໄດ້ໄປເຮັດຫຍັງໃຫ້ເຈົ້າອີກ. ຂ້ອຍກໍເບິ່ງ ງົງເລີຍນະ ຄົນເຮົາເນາະ ຂ້ອຍຍັງງົງເຫດຜົນຫຍັງອັນດັບແລກຫັ້ນນະ ງົງອີ່ຫຼີ ຄົນຊິເວົ້າໃຫ້ກັນ ມັນບໍ່ໄດ້ຊັງກັນ ມັນບໍ່ໄດ້ມີເຫດຜົນຫຍັງເລີຍຫວາ ທັງໆທີ່ເຈົ້າກັບຂ້ອຍບໍ່ໜ້າຊິຮູ້ຈັກກັນນະ ຂ້ອຍຄິດວ່ານະ ມັນໜ້າຊິຊັງກັນກໍຕ້ອງເຮັດອີ່ຫຍັງຜິດໃຫ້ກັນ ຜິດໃຈກັນແດ່ຈັກໜ້ອຍຈັ່ງຊັງກັນໄດ້ເນາະ. ອັນນີ້ແຫຼະ ຂ້ອຍກໍບໍ່ຮູ້ສຶກວ່າຂ້ອຍໄປເຮັດຫຍັງຜິດເລີຍນະ ຂ້ອຍກໍຢູ່ສວນຂອງຂ້ອຍ ຢູ່ເຮືອນຂ້ອຍນີ້ນະ ເປັນຫຍັງຢູ່ບໍ່ຢູ່ ມາເວົ້າມາວ່າໃຫ້ກັນແບບນີ້ ຂ້ອຍກໍຍັງງົງຢູ່ເນາະລູກເນາະ. ງຶດຫຼາຍຫຍັງຫວາ ເຮົາກໍຢູ່ຂອງເຮົານະລູກຊາຍເນາະ. ຂໍຮ້ອງເດີທຸກຄົນເດີ ຄັນບໍ່ມີຫຍັງກໍບໍ່ຕ້ອງມາເວົ້າໃຫ້ກັນ ບໍ່ມີເຫດມີຜົນ ຂໍຮ້ອງອີ່ຫຼີ ຄັນບໍ່ມັກກໍເລີກລະ ກໍເຈົ້າກໍຄວນກົດເລື່ອນຜ່ານ ຫຼືວ່າກົດບລັອກຂ້ອຍໄວ້ເລີຍ ເຈົ້າບໍ່ຕ້ອງເຮັດຫຍັງໃຫ້ຂ້ອຍຫັ້ນນະ. ເຮົາບໍ່ຕ້ອງມີອະຄະຕິຕໍ່ກັນທຸກຄົນເດີ ຂໍຮ້ອງ. ເພາະວ່າຫຼາຍໆ FC ຂ້ອຍຢູ່ໃນຕິກຕັອກ ຢູ່ໃນເຟສບຸກ ຢູ່ໃນຢູທູບ ໄວລຸ້ນ 90 ທັງສາມຊ່ອງ ຂ້ອຍໃສ່ຊື່ໄວລຸ້ນ 90 ເບິດ. ສ່ວນຫຼາຍມີແຕ່ຄົນໜ້າຮັກ ເຂົາຈະມາໃຫ້ກຳລັງໃຈຫຼາຍໆ ມີແຕ່ຜູ້ດຽວນີ້ ຂ້ອຍເຫັນສັງເກດມາຕະຫຼອດນະ ທີ່ວ່າມັກມາເວົ້າໃຫ້ຂ້ອຍຈັ່ງຊັ້ນຈັ່ງຊີ້ນະ. ຂ້ອຍກໍບໍ່ຮູ້ເຫດຜົນຂອງລາວຄືກັນ ແຕ່ຂ້ອຍກໍງົງຄືກັນນະທຸກຄົນ. ເອົາເປັນວ່າເດີ ອ້າຍເດີ ຫຼືວ່ານ້ອງເດີ ຫຼືວ່າລຸງເອີຍ ປ້າ ພໍ່ປູ່ພໍ່ທວດອີ່ຫຍັງກໍແລ້ວແຕ່ ຄັນບໍ່ມັກເຈົ້າກໍເລື່ອນຜ່ານ ຫຼືວ່າບລັອກຂ້ອຍຖິ້ມໄປເລີຍເດີ. ເທົ່ານີ້ແຫຼະເນາະ ຝາກທຸກຄົນເປັນກຳລັງໃຈໃຫ້ແດ່ ເຂົ້າໄປຄອມເມັນໄປເບິ່ງ ຂ້ອຍໄປເບິ່ງໂປຣໄຟລ໌ລາວແລ້ວ ບໍ່ມີຫຍັງໂປຣໄຟລ໌ນະ ຊອບແຕ່ມາດ່າຄົນນີ້ແຫຼະ ເບິ່ງຫັ້ນນະ ສ້າງຂຶ້ນມາເພື່ອດ່າຄົນ. ໂອເຄ ບາຍບາຍ.